ເໝືອນຝຣັ່ງເລີຍ ແມ່ນເລີຍ. ຄ່ອຍໆ ລົງນະແມ່ ຄ່ອຍໆ ລົງ ຄ່ອຍໆ ລົງ. ຂະບວນແຫ່ພະພຸດທະຮູບເນາະ ຈາກວັດໂພນໂສມໄປສູ່ໂພນສົມເນາະ ຂອງພະເຖລະນຸເຖລະ ຈາກຍາດໂຍມທາງນະຄອນຫຼວງວຽງຈັນ ແລະກະບ້ານເຈົ້າພາບ. ອໍ ຕົວນີ້ເພິ່ນເອົາລົງ ຕົວນີ້ຊິງາມ ກໍລົງກໍ ແຊບ ເອົາພາບໄປເນາະ ເກັບພາບໄປເນາະ. ຕອນນີ້ກຳລັງເດີນມາຮອດທ່າເນາະ ກຳລັງຮອດຈອດ. ເອົາໄມ້ ເອົາໄມ້ ເອົາໄມ້. ເດັກກຳລັງມາເລີຍເນາະ. ກຳລັງຜ່າໄດ້ບໍ່? ຄືວ່າຢູ່ໜ້າເລີຍລະກໍແລ້ວໄປນະ ຢູ່ໜ້າເລີຍກໍໄດ້. ເອົາຜ້າອອກກ່ອນ ຜ້າອອກກ່ອນ. ມັນໄວກວ່າຫັ້ນບໍ່ໄດ້ຫວາອີ່ຕອງ? ຮະ? ມັນໄວກວ່າຫັ້ນກໍໄດ້ນະ. ໂອ້ຍ ອາຈານ ອີ່ຕອງໄວກວ່າຫັ້ນບໍ່ໄດ້ຫວາ? ຮະ? ໄວກວ່ານີ້ໜ້ອຍໜຶ່ງບໍ່ໄດ້ຫວາ? ບໍ່ ຂ້ອຍເນາະ. ໂອ້ ຊ້າເປັນຊ້າ ຍັງວ່າກັນໜ້ອຍເວີຍ. ເອົາໄວກວ່ານີ້ໜ້ອຍໜຶ່ງ ບອກລາວເດ້. ເລັ່ງອີກເລີຍຫວາ? ເລັ່ງອີກ. ເອີ ເລັ່ງອີກ ເລັ່ງອີກ. ຫົດນ້ຳເນາະອາຈານເນາະ ເພິ່ນວ່າເປັນຕາຫົດນ້ຳນະ. ບໍ່ພາກັນຫົດນ້ຳເນາະ. ໂອ້ຍ ແລະໄດ້ຕັກເຊີນມາປະດິດສະຖານໄວ້ທີ່ທາງສົມ ທີ່ວັດທາງສົມແຫ່ງນີ້ ເປັນທີ່ກາບໄຫວ້ສັກກາລະບູຊາ. ໂອ້ຍ ຍັງບໍ່ທັນແລ້ວດອກອາຈານ ເຂົາຊິແຫ່ຢູ່ແຕ່ບ່ອນຍົງຍອດເສົາຟ້າ. ອີຫຍັງພີ່ນ້ອງ ມັນຍັງກໍມາຢູ່ນີ້ເບິດ ບໍ່ເຄີຍມາຈັກເທື່ອ. ເຮົາໄດ້ມາທຳພິທີໃນການສະຫຼອງຍອດເສົາຟ້າ ເພາະສະນັ້ນພາກັນມາເຕົ້າໂຮມກັນໃນໝໍນີ້ ກ່ອນທີ່ຈະຍົກຍອດເສົາຟ້າຂຶ້ນ ກໍຈະໄດ້ຕອນເຖິງກ່ອນ ສະນັ້ນທ່ານຈິດອະທິຖານ ຍົກເສົາຟ້າ ຂອງພະທາດພະທາດພະທາດ ຍົກເສົາຟ້າ ຍົກເສົາຟ້າ ເຂົ້າໄປວັດ ຍົກເສົາຟ້າ ເພື່ອໃຫ້ເພິ່ນໄດ້ມີກຸສົນ ຄິດອັນໃດປາດຖະໜາອັນໃດ ຈະເປັນຂອງເຈົ້າ ປະກອບດ້ວຍທຳໃຫ້ສຳເລັດສຳເລັດ. ຕອນນີ້ໄປ ອັນນີ້ຂະນະທີ່ເວລາຢູ່ຂຶ້ນໄປແລ້ວ ຂໍໃຫ້ພີ່ນ້ອງທຸກທ່ານມາທີ່ຂາຍ ເປັນພະລານິສົງແກ່ທຸກຄົນທຸກທ່ານທີ່ໄດ້ປະຕິບັດຮ່ວມກັນ. ຕອນນີ້ຖືວ່າເຮົາປ້ອນເລີຍ ຜູ້ໃດຊິປ້ອນຖົງກໍປ້ອນ. ເອົາ ຖ້າພ້ອມແລ້ວສົ່ງສັນຍານ ສົ່ງສັນຍານມາເລີຍ ສົ່ງສັນຍານ. ຕອນນີ້ກໍເປັນລົມ ແລ້ວກໍມາປະກາດລາຍຊື່ ລາຍຊື່ ໃຫ້ທ່ານອາຈານໄປປ້ອນ. ຄູບາອາຈານໄດ້ນຳພາສາ ປ້ອນໃໝ່ ປ້ອນໃໝ່ ປ້ອນໃໝ່. ຕຽມເຂົ້າປາອາຫານ ຕຽມເຂົ້າຕົ້ມ ຂະໜົມ ນົມເນີຍ ອະໄລຕ່າງໆ. ຕອນນີ້ພະອາຈານໃຫຍ່ເພິ່ນກໍໄດ້ຖືຖົງຢາງ ແລ້ວກໍພາຍ່າງໄປໃຫ້ອອກເປັນໂຍມໄດ້ປ້ອນ. ໄດ້ສ້າງກັນຄຸນງາມຄວາມດີ ໄດ້ສ້າງບາລະມີໜ້ອຍຫຼາຍກໍຕາມ ສັດທາຮ້ອຍແລ້ວບໍ່ມີຄຳວ່າໜ້ອຍ. ເອົາຕົວຍາດໂຍມທັງຫຼາຍ ສັດທາເຮົາເຕັມຮ້ອຍແລ້ວບໍ່ມີອັນໃດໜ້ອຍຈັກເທື່ອ. ເວົ້າເລື່ອງປັດໄຈທີ່ເຮົາ ເພາະວ່າສາລາເຮົາຫຼັງນີ້ເຮົາໄດ້ສ້າງສຳເລັດແລ້ວ ກໍຈະບໍ່ໄດ້ຍົກອີກເດ້. ສົ່ງມາໃຫ້ເຮົາໄດ້ ກ່ອນກໍບໍ່ໄດ້ງ່າຍ ໄປທະນາຄານກ່ອນ ຂອງບ້ານໃດກໍຜູ້ໃດກໍຂໍຄວາມເມດຕາໃນ Dakkhiṇaṃ kāyakammaṃ vācākammaṃ padakkhiṇaṃ. ເດີ ໃຫ້ເຮືອນິ່ງໆ ແລ້ວຈຶ່ງ ຮະ? ຮະ? ແມ່ເບັງເນາະ ໜຶ່ງແສນກີບ. ເອົາ ອອກຊື່ຈັ່ງໃດເນາະ? ສາທຸ ບຸນດຳ ອະໂມທະນານຳແມ່ອອກ ກຸນຄຳສະຫວັນເນາະ ໂມທະນາເປັນປັດໄຈ 200,000 ກີບເນາະ ສາທຸ ບຸນຄ້ຳນຳສູ່ນຳແມ່ອອກຄຳນ້ອຍ ບໍ່ອອກຄຳນ້ອຍ ເອົາ ອ່ານກໍອ່ານຊະເນາະ ຝາກມາ 100,000 ກີບເນາະ ແມ່ອອກພັນໜຶ່ງ. ເຮົາຈະໄດ້ເຂົ້າສູ່ພິທີການຕໍ່ໄປ. ສຳລັບທາງເມືອງລຸ່ມ ໝອກຕົນຍາດໂຍມມີນ້ຳປານະ ນ້ຳອຸ່ນ ນ້ຳອັນໃດກໍຕາມ ເອົາຂຶ້ນມາຖວາຍໄດ້ ແຕ່ວ່າບໍ່ໃຫ້ເປັນນ້ຳຫວານຫຼາຍເກີນໄປ ບໍ່ໃຫ້ເປັນນ້ຳເຢັນຫຼາຍເກີນໄປຕອນນີ້. ໂດຍ ອີກຈັກໜ້ອຍ ຂໍໂອກາດ ເປັນຫຍັງເກີດໂຮມແນະນຳພະພຸດທະຮູບຈຳນວນສີ່ອົງ ມາປະດິດສະຖານໃນສາລາໂຮງທານຫຼັງນີ້. ອົງທີໜຶ່ງ ພະປະທານໃຫຍ່ ໂດຍມີເຈົ້າສັດທາ ພາມີພະອາຈານໃຫຍ່ບຸນເກີດ ຄຳວັດສິດ ສອງ ພະອາຈານພຸດທະສອນ ອ່ອນວົງສາ ສາມ ພະອາຈານ ກໍມາຕໍ່ເດີ ພະເຂົາກໍຍໍມາໃຫ້ເກນຄູບາອາຈານ ອົງເພິ່ນນັ່ງທາງເທິງພີ້ ແມ່ອອກ ແມ່ອອກ ແມ່ອອກຄອງສູນ ສາວງາມປະຈຳວັດອຸດຈະລາເດັດ ແສນກີບ ສາທຸ ລຳງາມເຫຼືອເກີນ ພໍ່ອອກສັ່ງນາຍບ້ານດອນເປື່ອຍ 150,000 ກີບ ສາທຸ ຍັງມາຢູ່ ຍັງມາຢູ່. ແມ່ອອກ ວຽງໄຊ ບ້ານດ່ານຄຳ ໂມທະນາຕື່ມໄປອີກ 200,000 ຂໍຕິບເຂົ້າ ຂໍຕິບເຂົ້າ ເອົາ ເອົາວ່າເຂົ້າມາກໍເອົາແອບເຂົ້າມາໄດ້ດີ ແຕ່ເຈົ້າຄືວ່າ ບັດເອົາເບຍມີຈອກພ້ອມ ຍໍພາເຂົ້າບໍ່ມີ ເອົາເງິນກ່ອນຈະໄດ້ໄປສັນເຂົ້າ. ເອົາ ພໍ່ແມ່ຄູບາອາຈານ ໄປຍັງຕໍ່ຍອດກ່ອນ ຈັກໜ້ອຍເຂົາກໍໄປສັນດອກ. ເອົາ ພໍ່ອອກຫຍັງນີ້? ແມ່ອອກ ສິນພອນ ບ້ານເວີນສົມ 100,000 ກີບ ແມ່ອອກ. ຕອນນີ້ຖືວ່າສຳເລັດເສັດສິ້ນຈາກການທຳບຸນທີ່ດອນໂສມ ບ້ານດອນຫາງໂສມ ກໍກຳລັງຈະມຸ່ງໜ້າກັບ ບາດນີ້ສູ່ນາກະສັງ ທັງພໍ່ແມ່ຄູບາອາຈານ ທັງຍາດໂຍມມາຈາກນະຄອນຫຼວງວຽງຈັນ. ໄດ້ບໍ່? ໄດ້ ໄດ້ ເອົາ ໂອ້ ຈັດໄປຊັ້ນນະ. ຕອນນີ້ຄະນະພໍ່ແມ່ຄູບາອາຈານຈາກນະຄອນຫຼວງວຽງຈັນ ແລະ ພ້ອມດ້ວຍຍາດໂຍມຈາກນະຄອນຫຼວງວຽງຈັນ ກຳລັງສຳເລັດເສັດສິ້ນຈາກງານ ຈາກບ້ານດອນຫາງໂສມເນາະ ກະຊິກັບສູ່ນາກະສັງ ເພື່ອເດີນທາງກັບໄປທ່ອງທ່ຽວວັດພູຈຳປາສັກຕໍ່. ບາງອົງກໍຊິກັບປາກເຊ ເພື່ອຊິຂີ່ຍົນກັບວຽງນະຄອນຫຼວງວຽງຈັນ ກໍຖືວ່າສຳເລັດເສັດສິ້ນແລ້ວ ອຳລາພາຈາກບັນດາພໍ່ແມ່ພີ່ນ້ອງ ຍາດໂຍມຊາວບ້ານດອນໂສມ. ກຳລັງມາຮອດເມືອງປາກເຊ ທາງຕັດໃໝ່. ເມືອງປາກເຊ ມາກັບຈຳປາສັກ. ປັດຈຸບັນນີ້ກຳລັງຈະຂ້າມຂົວປາກເຊ. ຄະນະຜ້າປ່າຕອນນີ້ກໍເດີນທາງມາຮອດຂົວປາກເຊ ກຳລັງຈະເດີນທາງໄປວັດພູຈຳປາສັກ. ຂະນະນີ້ແມ່ນສາຍທົວຂອງເຮົາເນາະ ຫ້າຄັນລົດເມກໍໄດ້ເດີນທາງມາຮອດວັດພູຈຳປາສັກຮຽບຮ້ອຍແລ້ວ. ແຕ່ວ່ານີ້ລົດເພິ່ນໃຫ້ຈອດຢູ່ນອກເນາະ ບໍ່ສາມາດເຂົ້າໄປຈອດໄດ້ຢູ່ໃນ. ເອົາ ຕອນນີ້ຄະນະເຮົາກະກຳລັງທ່ຽວຢູ່ວັດພູເນາະ ຈຳນວນໜຶ່ງກໍລົງມາແລ້ວ ຈຳນວນໜຶ່ງກໍຍັງ ປັດຈຸບັນກໍລໍຄອຍຖ້າ ຈະໄດ້ເດີນທາງກັບນະຄອນຫຼວງວຽງຈັນຮຽບຮ້ອຍແລ້ວ. ຄະນະສະແຫວງບຸນມາແຕ່ເມືອງໂຂງເນາະ ກຳລັງເດີນທາງມາຮອດນາປົງປັດຈຸບັນ ພັກ ຜ່ອນຢ່ອນອາລົມ ກິນເຂົ້າກິນນ້ຳ ແລ້ວກໍຈະເດີນທາງກັບນະຄອນຫຼວງວຽງຈັນ. ລູກຕົກຫຼຸມຮັກ ມັກສາວທ່າແຂກຄຳມ່ວນ ພົບພຽງຄັ້ງໜຶ່ງ ດູດດຶງຄິດຮອດເນື້ອນວນ ສາວແຂວງຄຳມ່ວນ ຫອມຫວນຫວນ ເໝືອນດັ່ງມາລາ. ຜູ້ບ່າວໄທໃຕ້ ຄືຍ້ອງຖືກໃຈຂອງນ້ອງແທ້ເດ ອ້າຍບ່າວປາກເຊ ມີສະເໜ່ຍາມອ້າຍເວົ້າມາ ພະທາດເມືອງເກົ່າ ສອງເຮົາເຄີຍໄຫວ້ບູຊາ ອ້າຍໃຫ້ສັນຍາ ຈະມາຂໍນ້ອງແຕ່ງງານ. ສິນສອດຄ່າດອງ ພໍ່ແມ່ນ້ອງເອົາເທົ່າໃດ ອ້າຍຄົນໄທໃຕ້ ພີ່ນ້ອງຫຼາຍແທ້ເດຕາຫວານ. ຜູ້ສາວຄຳມ່ວນ ໜ້າບໍ່ນວນຄື